ສະບາຍດີ ສາວແຫຼຄົນໂກ້ ສາວແຫຼບ້ານນາ. ມື້ນີ້ເພິ່ນກະຊິມາຕຳຄົກ ຕຳໝໍ້ ຕຳແຫກ ແຕກກະໂປະ. ຕໍ່ໄປລະຊິຕຳປາກຄົນເລີຍ ປາກໃນມືບັກໃຫຍ່ ຫັກແລ້ວຫັກເນາະ. ມາເດີ ມາເດີ ຜູ້ໃດຢາກຫຍັງ ຢາກປີ້ງໄກ່ກໍມາທາງນີ້ເດີ. ປີ້ງໄກ່ ປີ້ງໄກ່ ປີ້ງໄກ່ເດີ ປີ້ງໄກ່. ປີ້ງກອກ ປີ້ງໄກ່ກໍມີ. ເອົາໝົດ ຢາກກໍລົດນະ ຖ້າເອົາກໍແລ້ວໄປ ໄມ່ໄດ້ວ່າກັນ. ຂາຍຢູ່ຫັ້ນລະ ບໍ່ຊື້ຈັກເທື່ອແດ່ແມ່. ຊື້ຫຍັງ? ເບິ່ງນະ ຜັດກະເພົາເນື້ອນະ. ແມ່ນ ເຈົ້າກໍເຮັດໄປນະ. ໝົກປາຊິວເດີ ໝົກປາຊິວເດີ ໝົກປາຊິວ. ພວກເຈົ້າຮູ້ຈັກບໍ່ປາຊິວຫັ້ນນະ? ຮູ້ຈັກປາຊິວຕິ. ພວກເຈົ້າບໍ່ຮູ້ປາຊິວບໍ່? ຍິ້ມ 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 ຍິ້ມ. ຍິ້ມຈັ່ງຊັ້ນບໍ່ລະ? ເອີ ຍິ້ມຈັ່ງຊັ້ນເລີຍ. ໂອ້ຍ ຄືກິນແຮງແທ້ ບໍ່ຢາກໄປໃກ້ປານໃດດອກ. ຮະ? ໜາວອີ່ຫຼີ. ມັນກໍກິນແຮງແທ້. ປາດຸກ ປາດຸກ ມາເດີພີ່ນ້ອງ ຊື້ປາດຸກ ປາດຸກເດີ ປີ້ງໄກ່ເດີ. ແຊບໆຄືເກົ່າມື້ນີ້. ເອີ ລົດເດີ ລົດເດີ. ລົດນີ້ລາວແກ່ຫຍັງວະ? ລາວແກ່ໄປແກ່ມາຢູ່. ອັນນັ້ນຄືຊື້ຖົ່ວລຽນເດີພີ່ນ້ອງເອີຍ ເດ້ ຍົມຢູ່ຖົ່ວລຽນເດ້. ຜູ້ບ່າວກັບຜູ້ສາວໄປໃສເດ້ນີ້ເນາະ.